ເພິ່ນມາແຕ່ທາງໃດນະ? ເຊໂປນ. ມາແຕ່ເຊໂປນ. ໂດຍ. ພໍ່ເຖົ້າເຈົ້ານີ້ບໍ່? ແມ່ນບໍ່ນາງ? ພໍ່ເຖົ້າຢູ່ເຊໂປນພຸ້ນ. ນ້ອງແມ່ເຖົ້າ. ໂອ້ຍເນາະ ເພິ່ນມາແຫຼະ. ໄປນະແມ່ ຈະໄປຕ້ອນໄປຮັບນັ້ນ. ຜູ້ເປັນຫຼານກໍໄດ້ເນາະ. ໄປຕ້ອນນະ. ເອົາ ສຳບາຍດີເດີພໍ່ເດີ ສຳບາຍດີອ້າຍ ສຳບາຍດີ. ແມ່ນບໍ່ເຈົ້ານະ ແມ່ນຢູ່ບໍ່? ເອີ້ນວ່າແນວໃດນີ້? ນີ້ບໍ່? ແມ່ນ. ນີ້ລຸງ. ລຸງ. ເອົາລຸງກໍໄປຫາລຸງແດ່ເອີຍເນາະ ລຸງ ລຸງແຫຼະ ລຸງຕຳຫຼວດເຮົານີ້. ພໍ່ຢູ່ເຮືອນບໍ? ຄືບໍ່ລົງມາພີ້? ມື້ນີ້ແຫຼະກໍ 10 ເທື່ອ ເນາະ. ໂອ້ຍ ງາມແທ້ໆເນາະ. ສີມື້ນີ້ເປັນມື້ສັນວັນດີໂລດແລ້ວແນວນີ້ເນາະ. ຍັງບໍ່ທັນໄດ້ໃສ່ເຂົ້າສານເທື່ອໄດ໋ນີ້ແຫຼະ. ຮະ? ຄັນໃສ່ເຂົ້າສານຢູ່ໃນແຮງກໍໄດ້. ເຂົ້າສານຢູ່ໃສລະ? ຢູ່ນີ້ ຢູ່ກະຖາງ. ໃສ່ເຂົ້າ ສ່ຳນີ້ເຊີຍໆ ສ່ຳນີ້ກັດ ນີ້ຄືມົດກັດ. ແມ່ນບໍ່? ເອີຍ ອີຫຼ້າຂ້ອຍ ກັດກະຕີ. ໂດຍ. ຕີເຮັດຫຍັງ? ຕີແຫຼະ ມັນກັດເຂົ້າເນາະ. ບໍ່ ຕ້ອງຫາມຸ້ງແລ້ວມາກາງໃຫ້ລະບ່າວເດີ. ໂດຍ. ຊິນອນຢູ່ນີ້ແຫຼະມື້ແລງນີ້. ເວົ້າອີ່ຫຼີບໍ່? ເວົ້າອີ່ຫຼີແລ້ວ ຊິຕົວະອີ່ສັງ. ເຈົ້າຊິຕື່ນຈັກໂມງ? ຊິສຳພາດບ່າວອີກ. ຕື່ນຈັກ 5 ໂມງ. ຄືຕື່ນສວຍແທ້? ເອົາ 5 ໂມງເຊົ້າ. ສວຍ. ບໍ່ສວຍແລ້ວ ເຈົ້າຊິຕື່ນຈັກໂມງ? ເຮົາຊິຕື່ນແຕ່ 12 ໂມງ. 12 ໂມງ. ໂດຍ. 12 ໂມງກາງຄືນນັ້ນນະ? ແມ່ນ. ປາດໂທ້ 1 ໂມງ 2 ໂມງ ເຮົາຊິຕື່ນ ແລ້ວກໍ ໂພດໂພ ແຕ່ງໜ້າແຕ່ງຕາ. ໂອ້ ແລ້ວກໍຈົນ 4 ໂມງ. ຖ້າ 6 ໂມງເຊົ້າຫຼັບພໍດີ. ບໍ່ ບໍ່ຫຼັບ. ງ່ວງນອນ. ບໍ່ງ່ວງ ເຮົາແຕ່ງໜ້າເດ້. ເອົາ ພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີ. ສຳບາຍດີລະ ເຈີກັນອີກຄັ້ງໜຶ່ງເນາະ. ມາອີກມື້ນີ້ກໍຈັ່ງວ່າແຂກຄົນເນາະ. ຂະໜາດວ່າຍັງບໍ່ແມ່ນມື້ແມ່ນຍາມເພິ່ນເດ້ນີ້ ພີ່ນ້ອງເອີຍ ຈັ່ງແມ່ນຫຼາຍຄັກໆເນາະ. ເພິ່ນມາໜຶ້ງເຂົ້າ. ມາໜຶ້ງເຂົ້າຊ່ອຍ. ເອົາລະ ກິນເຂົ້າແລ້ວ ຊື້ປີ້ງກ້ອຍມາຕ້ອນນະ. ໂດຍ ໂດຍ ໂດຍ. ປີ້ງຊ່ອຍບໍ່ນີ້ບໍ່? ຮະ? ປີ້ງຊ່ອຍບໍ່? ປີ້ງຈ້ອຍ. ແມ່ນປີ້ງໄກ່ບໍ່? ໂອ້ ຈັ່ງວ່າແລ້ວ ຈັກຊິປີ້ງຫຍັງແລ້ວນີ້. ປີ້ງໝູບໍ່? ປີ້ງໝູ. ໄປເບິ່ງເຮັດຫຍັງແດ່ກິນນະ ຕຽມຫຍັງແດ່ໄວ້ນັ້ນນະ. ຮະ? ເຂົ້າແກ່ບໍ່ມີຕຽມຫຍັງ. ບໍ່ ມີແຕ່ເຂົ້າແຕ່ນ້ຳນີ້ບໍ່? ໂອ້ ເອົາ ສຳບາຍດີເດີເບິດທຸກຄົນເດີ ສຳບາຍດີ. ໄປ ໄປເບິ່ງກ່ອນພີ່ນ້ອງເອີຍເນາະ. ປ້າ ເຂົ້າໄປຊັ້ງຄືຫຼາຍແທ້ນະ. ຮະ ຊວດຈຸນພຸ້ນຢູ່. ອ້າວ ຫຸ້ຍ ແມ່ນເບິດສອງກະຖັງນີ້ບໍ່? ແມ່ນ. ອ້າວ ພີ່ ໃສ ອັນນີ້ເບິດແຫຼະ. ໝົດນີ້ ໝົດອັນນີ້. ເພິ່ນໜຶ້ງຢູ່ຫັ້ນບໍ່? ໃຊ່ເຮີ້ຍນະ ເບິ່ງຫັ້ນລະ ໜຶ້ງເຂົ້າ. ໂອ້ ໂອ້ ຮ້ອນ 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 ຮ້ອນ. ໂອເຄ ໂອເຄ ໂອເຄ. ຫູເຢັນ ຫູເຢັນ ຫູເຢັນ. ໂອ້ຍເນາະ. ມັນຍັງຄືໜຶ້ງໄວ້ໄວແທ້ອັນນີ້ບໍ່? ກະໜຶ້ງໄວ້ແລ້ວໃສ່ເບິ່ງແກັດໂຟມ. ອໍ ຄືບໍ່ຖ້າໜຶ້ງຊ່ວງປະມານ 12 ໂມງກາງຄືນຈັ່ງຊີ້ບໍ່ໄດ້ບໍ່? ຕ້ອງໜຶ້ງ ເຂົາຢາກນອນ ຕ້ອງໜຶ້ງໄວ້ແຕ່ມື້ນີ້ເລີຍນີ້ເນາະ. ເຫັນວ່າລຸກມາໜຶ້ງຫົວໄຟ ຫົວຜູ້ໃດກໍຟູໝົດ. ພໍດີຫົວຟູ. ແມ່ນບໍ່ລະ? ອັນໝໍ້ນີ້ກໍແມ່ນບໍ່ນີ້ນະ? ແມ່ນ. ໝໍ້ໃຫຍ່ໆ ເຫັນ ອັນນັ້ນບໍ່ເປີດຊາ ບໍ່? ເຫັນໝໍ້ໃຫຍ່ໆຊີ້ ລາວບ່າວຄິດວ່າແກງໄກ່ຕົ້ມງົວພຸ້ນເດ້ນີ້. ໃຊ່ຫັ້ນ ລາວບ່າວຈັບຄືບໍ່ໄດ້ເປັນຫຍັງ. ເອົາ ຈັບລອງຈັບອັນນັ້ນດູ. ບໍ່ແຫຼະ. ກຳລັງໜຶ້ງເຂົ້າວ່າຊັ້ນ. ໜຶ້ງກໍຕ້ອງໜຶ້ງໃສ່ໝໍ້ນີ້ເນາະ. ອັນນີ້ເຂົາໜຶ້ງກ່ອນ ອັນນີ້ເພິ່ນໜຶ້ງຕາມຫຼັງ ອັນນີ້ໜຶ້ງກ່ອນ. ແມ່ນບໍ່? ໜຶ້ງກ່ອນກວ່າໝູ່. ຕົວນັ້ນ ຕົວ ຮະ? ອັນນີ້ໜຶ້ງກ່ອນກວ່າໝູ່ເລີຍ ມັນຮ້ອນ. ອໍ ກຳລັງຊິສຸກວ່າຊັ້ນເຖາະ. ໂດຍ. ເນາະ. ຈັ່ງໃດເຕັນເພິ່ນກໍມາກາງແລ້ວ. ກາງຢູ່ໃສລະ? ກາງແຖວນີ້. ຢູ່ນີ້ບໍ່? ໂດຍ ແຖວພຸ້ນ. ແຖວນີ້. ຈັກອັນເອົາມານັ້ນນະ? ສາມອັນ. ສາມອັນ. ໂດຍ. ເອົ້າ ຜູ້ໃດເນາະ? ອໍ ລົດອັນນັ້ນ. ໃຜເຮີ້ຍ? ລົດອັນນັ້ນ. ລົດໃຜນະ? ລົດຄົນແຫຼະ. ບໍ່ລະ. ລົດມົວຊ່ວຍຄືແມ່ນນະຢາ. ເຊັດບາດນີ້. ລົດມົວຊ່ວຍແມ່ນ. ມີໃຜເນາະມາຢ້ຽມມາຢາມບັດນີ້? ຮະ? ລົດໃຜເນາະ? ລົດລຸງເຈົ້າບໍ່? ບໍ່. ຮະ? ລົດພໍ່ເຖົ້າ. ລົດພໍ່ເຖົ້າ. ໂອ້ ລົດພໍ່ເຖົ້າ. ເພິ່ນມາແຕ່ທາງໃດນະ? ເຊໂປນ. ມາແຕ່ເຊໂປນ. ໂດຍ. ພໍ່ເຖົ້າເຈົ້ານີ້ບໍ່? ແມ່ນບໍ່ນາງ? ພໍ່ເຖົ້າຢູ່ເຊໂປນພຸ້ນ. ນ້ອງແມ່ເຖົ້າ. ໂອ້ຍ ເນາະ ເພິ່ນມາແຫຼະ. ໄປນະແມ່ ຈະໄປຕ້ອນໄປຮັບນັ້ນ. ຜູ້ເປັນຫຼານກໍໄດ້ເນາະ. ໄປຕ້ອນນະ. ໄປແມ່. ໂອ້ ເອົາ ສຳບາຍດີເດີພໍ່ເດີ ສຳບາຍດີອ້າຍ ສຳບາຍດີ. ແມ່ນບໍ່ເຈົ້ານະ ແມ່ນຢູ່ບໍ່? ເອີ້ນວ່າແນວໃດນີ້? ນີ້ບໍ່? ແມ່ນ. ນີ້ລຸງ. ລຸງ. ເອົາລຸງກໍໄປຫາລຸງແດ່ເອີຍເນາະ ລຸງ ລຸງແຫຼະ ລຸງຕຳຫຼວດເຮົານີ້. ພໍ່ຢູ່ເຮືອນບໍ່? ອ້າວ ຄືບໍ່ລົງມາພີ້? ບໍ່ ໄປຊື່ນັ້ນ. ເພິ່ນໄປໃສບຸມື້ກີ້ນີ້? ໄປຢືມໝໍ້ ໄປຢືມໝໍ້. ໂດຍ ພໍ່ສຳບາຍດີເດີ. ໂດຍ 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 ພໍດີມາ ຫາກໍມາຮອດນີ້ບໍ່ພໍ່? ແມ່ນ. ຂ້ອຍຢູ່ເຊໂປນ. ຢູ່ເຊໂປນບໍ່? ໂດຍ ເຈົ້າ ເຈົ້າ. ເປົາໂຕໄປນຳບໍ່? ສະບາຍດີເດີພີ່ນ້ອງ. ບັກໂຕໄປນຳບໍ່? ໃສ່ ໃສ່ໂຕ ດຸງໃດ ດຸງນ້ອງໄຊ ແມ່ນລະຫວາ. ເອີຍ ໂຕ ເດ້ນະ ມາເດ້ ໃສເຈົ້າມາໃຜບໍ່ຍາວ? ໂຕ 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 ແລ້ວເຈົ້າຫຼັງໄມຄຸຍກັນເດີເຮົາເດີ. ໂຕ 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 ໂຕ. ອໍ ໂດຍ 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 ຂ້ອຍກໍອັນ ຫາກັນມາຮອດ ໂຕນີ້ ບໍ່ຍາວເອີຍ ແມ່ນ ລຸງເຮີມໄປຫາຊື້ກ້ວຍ ຊື້ກ້ວຍມາໄວ້ໃຫ້ຫັ້ນນະ. ໂດຍ ສະບາຍດີນະ. ເອົາ ພີ່ນ້ອງເອີຍ ສະບາຍດີ ລຸງໜວດ ສະບາຍດີເນາະ. ເອົາ ພໍດີວ່າຂ້ອຍວ່າຊິຂຶ້ນໄປເບິ່ງອັນ ພາຂວັນເພິ່ນຢູ່ ເຫັນຄືຈັ່ງວ່າງາມແທ້ໆ ເຫັນໃນຄລິບໝູ່ຫັ້ນນະ. ບໍ່ ຍັງບໍ່ທັນໄດ້ໄປເຫັນຕົວຈິງສຽງຈິງເຮົາກໍໄດ້. ໂອ້ຍ ໄປຍັງມາແລ້ວເນາະ. ເນາະ ໂດຍ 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 ໄປໃສ? ໃຜຊິເມືອມາມື້ນີ້ກໍມານອນຢູ່ນີ້ເລີຍແຫຼະ. ຫານ້ຳຫາໃນສູ່ທັງອັນພໍ່ລຸງກິນນັ້ນລະ. ມາແຕ່ໃສ? ມີບໍ່ນ້ຳໃນ? ໄດ້ເລີຍນະ. ໂດຍ ສະບາຍດີ ບ່າວບຸນຄົງ. ໄປຂຶ້ນຫາປູຊົງປູສາດພຸ້ນລະ ໃຫ້ເພິ່ນພຸ້ນແຫຼະ. ກິນນ້ຳກິນໃນຢູ່ເທິງພຸ້ນແລ້ວ. ຕຳຫຼວດມາຈັບລຸງໜວດເດ້. ຫາປູສາດ ຫານ້ຳຫາໃນສູ່ ຕຳຫຼວດເດ້. ທັງພໍ່ລຸງກິນນີ້ແຫຼະ. ຕຳຫຼວດເດ້. ໂອ້ ເນາະ ຫຼັບແລ້ວບໍ່ນະ? ຍັງຢູ່. ຈັກວ່າບໍ່ ມານອນຢູ່ນີ້ເລີຍບໍ່? ເນາະ ຄືບໍ່ໃສ່ໃຫ້ແດ່ໝວກນັ້ນນະ. ເທີຈະມານອນຢູ່ນີ້ເລີຍເຫລອ? ແຮງນັ້ນນະ ມັນອັນອາກາດ ຟ້າລົມຝົນຕົກຢູ່ເນາະ. ມາພີ້ລະ ຂຶ້ນມາ. ເຈົ້າ ໃຜນີ້ນະ ເອີ້ນວ່າ ໃຫຍ່ໄວອີ່ຫຼີ ໃຫຍ່ໄວອີ່ຫຼີ. ນ້ອງເຈົ້າບໍ່? ອະງຸ່ນ ອະງຸ່ນ. ເອົາ ຄ່ອຍຂຶ້ນ ຄ່ອຍຂຶ້ນເລີຍ. ຂຶ້ນ ຂຶ້ນ ຂຶ້ນ. ເບິ່ງໄດ້ເດີ. ເຮືອນເພິ່ນນີ້ແຫຼະ ຂ້ອຍໄປຮຽນແຕ່ກ່ອນ. ແມ່ນບໍ່? ອັນທີ່ເຈົ້າເວົ້າຫັ້ນນະ. ແມ່ນ. ອັນທີ່ວ່າເຈົ້າຢາກຮ້ອງຢາກໄຫ້ຫັ້ນນະ ແມ່ນບໍ່? ຂຶ້ນ ຂຶ້ນ. ໂອ້ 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 ເບິ່ງເດີ ເບິ່ງເດີ. ເອົາ ສະບາຍດີລະ ສະບາຍດີເດີ. ໂດຍ ໂດຍ ສະບາຍດີໄດ້ເດີ. ໂດຍ ໄປຫາຈອກຫານ້ຳນັ້ນແຫຼະ ມາສູ່ລຸງເນາະ. ໄອ້ດອງຫຽມ. ໂອ້ ອາກາດຈັ່ງແມ່ນອົບເອົ້າເນາະມື້ນີ້ເນາະ ຮ້ອນແທ້ໆ. ຊ່ວງຄ່ຳໆພຸ້ນແຫຼະນີ້ເຮົາວ່າ ມື້ວານນີ້ກໍນ້ຳລົງມາວ່າຊັ້ນ. ບາດໂທ້ ພີ່ນ້ອງເອີຍ ຫານ້ຳຫາໃນມາແລ້ວລະ. ໂດຍ ອີຕາ ຈະມາແຕ່ໃສນາງມື້ກີ້? ຮະ? ໄປຕະຫຼາດ. ມາແຕ່ບ້ານດົງພຸ້ນ. ໂດຍ ໃຊ້ຈອກບໍ່ມີບໍ່? ເອົາຈອກມາເນາະ. ນີ້ແຫຼະພີ່ນ້ອງເອີຍເນາະ ມື້ອື່ນເນາະ ຊ່ວງເຊົ້າໆ ເພິ່ນນີ້ແຫຼະຊິມາອັນນັ້ນນະ. ແມ່ນບໍ່? ໂດຍ. ອໍ ທາງຕູ້ພໍ່ນີ້ບໍ່? ໂດຍ. ລະບ່າວເຈົ້າບໍ່? ໂດຍ. ເພິ່ນນີ້ແຫຼະຊິມາແຫ່ມື້. ແມ່ນບໍ່? ໂອ້ຍ ພໍດີແລ້ວ ຊັ້ນຊິນອນຢູ່ກະຕູບນີ້ແຫຼະ ເຮົາມື້ແລງນີ້. ບໍ່ໄດ້ໄປໃສດອກ. ຊິບໍ່ເມືອເຊໂປນດອກ ເຮົາກໍຊິນອນຢູ່ນີ້ແຫຼະ. ເອົາແນວນັ້ນໂລດໄດ໋ເນາະ. ເອົານ້ຳຫວານໜ້ອຍນີ້. ເອົາ ຫາກໍມາຮອດຈອດເທິງເນາະ ກໍຊິມານອນຢູ່ນີ້ເລີຍບໍ່ພໍ່? ແມ່ນ. ມື້ອື່ນນະຕື່ນແຕ່ເຊົ້າເນາະ. ແຕ່ເຊົ້າ. ມັນຫຍັງ ຊື່ຫຍັງເກາະອັນນະ ຜູ້ອ້ວນໆນະ. ອໍ ໂອ້ ບໍ່ແມ່ນ ແຕ່ເຊົ້າ. ບໍ່ແມ່ນ ໂດຍ ອັນນີ້ບໍ່ແມ່ນອະງຸ່ນ ອະງຸ່ນ ຊື່ຫຍັງເກາະ ຜູ້ອ້ວນໆນະ. ໂຕ ຮີດຄອງປະເພນີບ້ານເຮົາ ພີ່ນ້ອງເອີຍ. ລອຍມານີ້ ເນາະ ຂຶ້ນເຮືອນຂຶ້ນຊານ. ມາໄວ້ຂຶ້ນ ລອຍຢ່າຂີ້ຄຸຍນະ ຂຶ້ນໄວ້. ເຮັດຫຍັງນະ? ເຈົ້າ ເຈົ້າ. ອໍ ເອີ້ນໝູ່ມານຳບໍ່? ຂຶ້ນໄວ້. ເບິ່ງ ກິນນຳ ຂຶ້ນມາເທິງນີ້ ກິນນ້ຳຫວານ. ເອົາເບິ່ງເດີ ບັດນີ້ເຮົາຂໍອະນຸຍາດເຂົ້າໄປເບິ່ງພາຂວັນແດ່ເດີ ຈັກໜ້ອຍເດີ. ໂດຍ ຄືຈະວ່າເຫັນໃນໝູ່ຖ່າຍຄືວ່າງາມແທ້ນະ ພີ່ນ້ອງເອີຍເນາະ. ໃສ ຢູ່ທາງໃດລະເຮີ້ຍ? ຮະ? ປາດໂທ້ ເອົາເຂົ້າມື້ນີ້ແຫຼະ ກວ່າ 10 ເທື່ອ ເນາະ. ກໍໄດ້. ໂອ້ຍ ງາມແທ້ໆເນາະ. ສີມື້ນີ້ເປັນມື້ສັນວັນດີໂລດແລ້ວແນວນີ້ເນາະ. ຍັງບໍ່ທັນໄດ້ໃສ່ເຂົ້າສານເທື່ອໃດນີ້ແຫຼະ. ຮະ? ຄັນໃສ່ເຂົ້າສານຢູ່ໃນແຮງກໍໄດ້. ເຂົ້າສານຢູ່ໃສລະ? ຢູ່ນີ້ ຢູ່ກະຖາງ. ໃສ່ເຂົ້າສານແລ້ວມັນຊິໜັກຊິບໍ່? ໂດຍ. ນ້າບ່າວຢ່າລືມເດີ ຜູກຂວັນຂ້ອຍຫຼາຍໆເດີ. ໄດ້ຫຼາຍກໍໃບ 500 ດອກ ບ່າວຊິຜູກໃຫ້ນັ້ນເດີ. ນີ້ຜູກຂວັນນີ້ ຜູກອັນນີ້ຫຼາຍເລີຍເດີ ຜູກອັນນີ້ ບໍ່ແມ່ນຜູກເງິນຫຼາຍ. ອໍ ຜູກຜ້າຜູກແຂນນີ້ບໍ່? ແມ່ນໆ. ຄຳຊັ້ນນັ້ນໄດ້ຢູ່ ຄຳວ່ານັ້ນເນາະ ໂຕເນາະ. ເງິນຫຼາຍໆບໍ່ໄດ້ເນາະ. ຄຳໃສ່ເງິນຫຼາຍນີ້ພໍແຮງແລ້ວ ບ່າວຊິຫາເງິນມາແຕ່ທາງໃດເນາະ. ແຮງເຊົ່າຄ່າຫ້ອງຢູ່ ກໍເບິດໄປຫຼາຍລ້ານແລ້ວ. ເອົາ ເວົ້ານົວຫົວມ່ວນພີ່ນ້ອງເອີຍເນາະ. ໂດຍ. ກະກະກຽມໄວ້ ຄືຊິຄົບແລ້ວເນາະ ບັດນີ້ເນາະ. ງາມໆໆ ພີ່ນ້ອງເອີຍເນາະ ກະກຽມໄວ້ ມື້ອື່ນຕຽມພ້ອມຊ່ວງເຊົ້າໆເນາະ. ຍັງບໍ່ທັນໄດ້ອັນນັ້ນເດ້ ຄັນມີອີກສາມອັນຢູ່ໃນແຮງງາມ. ອໍ ບໍ່ໄດ້ໃສ່ບໍ່ຊະ? ໜຶ່ງ ສອງ ສາມ ສີ່ ເນາະ. ອັນນີ້ຕັ້ງ ກມ ນີ້ເນາະ. ຮະ? ກມ ບໍ່? ແມ່ນ. ຈັງຫວະນີ້ແຫຼະເຮີ້ຍ. ໂອ້ ແມ່ນລະວ່າພໍ່ບໍ່? ເຮືອນຫຼານ. ເຮືອນຫຼານເທົ່າໃດ? ແມ່ນ. ແຕ່ພໍ່ໝໍແຫຼະນີ້. ລຸງລືມບໍ່ ຈະເປັນພໍ່ທາງອື່ນນະ. ໂອ້ ວ່າ ຄືບໍ່? ເພິ່ນເວົ້າຫຍັງ? ຮະ? ໃຫ້ເຮົາໃສ່ແພກັນມາກນະເນາະ. ສີບໍ່ເພິ່ນເວົ້ານະ? ບາຍສີບໍ່? ບາຍສີ. ຄືກັບໝໍແຫຼະ ຄົນອ້ວນນີ້ອ້ວນ. ໂອ້ຍ ເປັນໝໍບໍ່ໄດ້. ຄົນຕຸ້ຍ. ບໍ່ ຫຸ່ນເອົາໄດ້ຊື່ໆ ແຕ່ກໍບໍ່ໄດ້ເຫັນວ່າຮຽນສູດຮຽນຫຍັງລະວະ. ເນາະ. ຜູ້ນີ້ໝໍ ແຕ່ຫຸ່ນບໍ່ຄືເນາະ. ບໍ່ເປັນຫຍັງເນາະ ຫຸ່ນບໍ່ຄື. ໂອ້ຍ ຄັນຫຸ່ນຄື ຄືເກົ່າແນ່ນອນເນາະ ເປັນເນາະ. ໂອ້ ເນາະ ເສີມອັນຫຼອກຟືນຫຼອກໄຟຂຶ້ນໄປອີກເນາະ. ໂອ້ຍ ຄັກ. ໃສ່ອີກດອກ. ຍັງວ່ານະ. ຊິມືດໆແດ່ໜ້ອຍໜຶ່ງ ສະທ້ອນແສງ ພີ່ນ້ອງເອີຍ ພາບກໍໄດ້ ຂໍໂທດຂໍອະໄພຫຼາຍໆ. ບໍ່ງາມຄືເພິ່ນຖ່າຍເນາະ. ບັດເຮົາມາໂດດຊ່ວງມືດພົນບາດນີ້ ເນາະ. ໝູ່ມາຊ່ວງແດດອອກ. ແມ່ນ ບໍ່ລອດດອກ ຂ້ອຍວ່າ ບໍ່ຊຽງເອີຍ ຄືຊິໄດ້ນະ ຂ້ອຍຢ້ານຮອດຊ່ວງມັນແລ້ວກໍຊິກະໜ່ຳລົງອີກຫັ້ນນະ ຄືມື້ວານນີ້ ຄືຄັກເຕີບຢູ່ ຂ້ອຍວ່າ. ນອນນີ້ບໍ່? ຊິເມືອບໍ່? ຮ້ອນແທ້ໆ. ອະງຸ່ນ. ລົງໄປເບິ່ງຂ້າງລ່າງກ່ອນ. ໂອເຄ ໂອເຄ ບໍ່ຊຽງເອີຍເນາະ. ເຈົ້າ ເຈົ້າ. ງາມແທ້ໆ ພີ່ນ້ອງ. ໃຜເປັນຄົນຫຍິບນີ້ລະ? ນີ້ບໍ່? ແມ່ນ. ຊ່ອຍກັນບໍ່? ເຈົ້າຂອງເຮັດເອງ. ໃຜ ເຈົ້ານະ? ບໍ່ ເຈົ້າສາວ ນ້າສາວເຮົາ. ຄົນໃດນະ? ນີ້ ຊິພາໄປເບິ່ງເດີ ຢູ່ຕະຫຼາດ. ແມ່ນບໍ່? ເພິ່ນມັນຫຍິບອັນນີ້ນະ? ບໍ່ ເພິ່ນຊື້ເອົາ. ອໍ ສ່ວນນີ້ຊື້ເອົາຊິບໍ່? ໂດຍລະເພິ່ນໃຫ້ເຂົາເຊົ່ານະ ໃຫ້ເພິ່ນເຊົ່າ ເພິ່ນເຮັດໃຫ້ເພິ່ນເຊົ່າ. ໂດຍ ເຊົ່າແລ້ວກະອັນນີ້ເຮົາເອົາຊື່ໆ ຂອງເພິ່ນບໍ່ໄດ້ເຊົ່າ. ບໍ່? ນ້ອງຂອງພໍ່ຂ້ອຍເດ້. ອໍ ໂຕນະວ່າລູກໃຜນີ້ ລູກນ້າສາວ. ນະ ບໍ່ຢາກເບິ່ງບໍ່ ແມ່ນລະບໍ່? ບໍ່. ຊ່າງແຕ່ງໜ້າພ້ອມໄດ໋. ບໍ່ ເຈົ້າຈອງລະບໍ່? ບໍ່ ບໍ່ໄດ້ ຮະ? ບໍ່ໄດ້ແຕ່ງ. ບໍ່ໄດ້ແຕ່ງ. ເອົ້າ ຕື່ນເດ້. ເອົ້າ ມັນກໍຕ້ອງຈອງຕ້ອງແຕ່ງເດ້ ມື້ອື່ນເດີ. ໂດຍ ເຮັດ ແລ້ວກະອັນນີ້ ເພິ່ນເຮັດຜົມນຳ. ຜົມແບບອັນນັ້ນ ຜົມແບບເຈົ້າສາວເລີຍນະ ເພິ່ນເຮັດ. ອໍ ກູເກົ້າຫັ້ນບໍ່? ແມ່ນ ເກົ້າຜົມນະ. ໂດຍ ແຕ່ຂ້ອຍບໍ່ເອົາ ຂ້ອຍບໍ່ເປັນເຈົ້າສາວ. ເຈົ້າຊິເອົາແບບໃດຊະ? ບໍ່ຮູ້ຄືກັນ. ແນ່ ເຈົ້າຄິດໄດ້ແລ້ວບໍ່? ບໍ່ໄດ້. ຕ້ອງຄິດໄວ້ໄດ້ເດີ. ຊິເອົາແບບໃດ? ເອົາແບບເຈົ້າສາວໄດ້ບໍ່? ຮະ? ເອົາໄປຊາວເລີຍບໍ່? ຂວບເກົ້າຊະແລ້ວນີ້ ເນາະ. ໃສ່ຊຸດບາດນີ້ເຕັມເລີຍ. ບໍ່ ເອົາແບບຊາວໆບໍ່? ອີ່ຫຼີບໍ່? ເອົ້າ ກະຊິເປັນຫຍັງ ເຈົ້າມັກແບບໃດຊັ້ນ? ໄປ ລົງ ລົງ ລົງ. ຮະ? ລົງ ຄັນຈະຊິເອົາແບບຊາວໆນະ. ໂອ້ຍເນາະ ເອົາ ຊັ້ນໄປ ລົງກະລົງເບິ່ງເທົ່ານັ້ນແຫຼະ ຊັ້ນເນາະ. ອາເບຍ ອາເບຍ ພຸ້ນ ສາວ ໃສ ຜູ້ນັ້ນບໍ່ ຜູ້ເພິ່ນນັ້ນ? ແມ່ນ. ແຕ່ງໜ້າແຕ່ງຕານັ້ນນະ. ອາເບຍ ທີ່ໃດ ນີ້ບໍ່? ແມ່ນ. ເປົ່າໄດ້ເພິ່ນບໍ່? ໃຫ້ເພິ່ນແຕ່ງໜ້າໃຫ້ຂ້ອຍບໍ່? ຮະ? ນີ້ບໍ່? ລະສາວບໍ່ນີ້ນະ? ໂອ້ ໂດຍ ເອົາ ສຳບາຍດີເດີ. ໂດຍ ຊ່າງແຕ່ງໜ້າ ຊ່າງຈຳເປັນ ຊ່າງຈຳເປັນ. ອ້າວ ຄືຈັ່ງວ່າຊ່າງຈຳເປັນ. ຈຳເປັນແລ້ວ. ງານດອງນ້ອຍໆຫັ້ນ ເຂົາເຈົ້າບໍ່ມີບ່ອນເຊົ່າ ໄປແຕ່ງໃຫ້. ໂອ້ 50 ພັນ 50 ພັນໜຶ່ງ. ແມ່ນ. ບໍ່ວ່າເຮີ້ຍ ເຫັນວ່າກໍໄດ້ ມັນຊິຈຸບກັບແປ້ງນ້ຳແດງຢູ່ບໍ່ອັນນີ້? ເອົາແປ້ງເຂົາ ເອົາແປ້ງເຂົາ ແຄ່ວ່າເຮົາອອກແບບຊື່ໆ. ແມ່ນ. ໄປແຕ້ມໄປຂຽນໃຫ້. ແມ່ນ. ຂ້ອຍ ເອົາຄັກໆເລີຍນີ້ເດີ. ຫຼານບໍ່? ແມ່ນ. ໄອ້ດຶງ ເອົາຄັກໆໂລດບາດນີ້ ເອົາຂ້ອຍອັນນັ້ນເລີຍເດີ. ເອົາງາມໂລດໃຫ້ຫຼານນັ້ນເດີ. ມື້ອື່ນແຕ່ງໃຫ້ຂ້ອຍເດີ. ຂ້ອຍຊິໃຫ້. ບໍ່ມີຄຣີມ ບໍ່ມີກະແປ້ງ. ບໍ່ມີຄຣີມ ບໍ່ມີກະແປ້ງ. ຢູ່ນຳເຈົ້າບໍ່ມີບໍ່? ບໍ່ມີແລ້ວ. ອ້າວ ພໍແລ້ວນີ້ ບໍ່ມີບໍ່? ຮະ? ຄຣີມ ໂອ້ຍ ມັນກໍຍາກແຫຼະ ຄັນບໍ່ມີເຄື່ອງຄົບເນາະ. ແມ່ນ. ແຕ່ງຍາກຢູ່ເດ້ແນວນີ້ ເຮັດຈັ່ງໃດຊັ້ນບາດນີ້ລະ? ແຕ່ງແບບໃດກໍໄດ້ນະ ໃຫ້ມັນງາມຊື່ໆນະ. ມີ ໃສ່ໄປຊື້. ຈັກຊິແຕ່ງແບບໃດເນາະ. ເຈົ້າຊື້ເປັນບໍ່ບາດນີ້? ຊື້ຢູ່ໃສບາດ? ຊື້ກໍບໍ່ເປັນແຫຼະ ມີແຕ່ໃຫ້ເງິນເພິ່ນຊື້ເອົາ. 3 ແສນຄົບບໍ່? ມັນກໍອີງຕາມເດ້ເນາະ ອີງຕາມ ໄປຊື້ໃຫ້ຄົບເດີ 3 ແສນເດີ ຂ້ອຍໃຫ້ເຈົ້າເງິນແລ້ວເຈົ້າໄປຊື້. ໄດ້ແນວນັ້ນ ໄປແຕ່ເຊົ້າເລີຍ. ໂອເຄ ໂອເຄ ໄປເອົາເງິນໃຫ້ກ່ອນ. ໄປເອົາເງິນໃຫ້ກ່ອນວ່າຊັ້ນເນາະ. ເອົາ ກໍຄື ແບບນີ້ແຫຼະ ຄືທາງເຈົ້ານີ້ ເວົ້າງ່າຍໆ ກໍແບບວ່າ ເປັນງານແຕ່ງງານຫຍັງ ແລ້ວກໍແບບຮັບເພິ່ນຫາ ແລ້ວກໍໄປເນາະ ໄປແຕ່ງໜ້າແຕ່ງຫຍັງໃຫ້ນີ້ແຫຼະພີ່ນ້ອງເອີຍເນາະ. ຄືເຈົ້າມີຊຸດມີຫຍັງໃຫ້ເຊົ່າຂ້າງແນ່ບໍ່? ມີຄືກັນ. ງານແຕ່ງງານຫຍັງນີ້ສາມາດຕິດຕໍ່ມາໄດ້ເດີ. ງານນ້ອຍໆນີ້ເຈົ້າມາ ບໍ່? 3 ແສນ. ຊຸດໜຶ່ງເທົ່າໃດ? ທີດຽວ. ຖ້າສົມມຸດວ່າງານແຕ່ງນີ້ນະ ແສນໜຶ່ງ 2 ແສນ. ຊຸດໜຶ່ງແສນ 2 ແສນ ຈົບງານ. ເຈົ້າຢູ່ບ້ານໃດນະ? ຢູ່ອາໄລໃຫຍ່ນີ້. ໂອ້ ທາງລົງນີ້ເນາະ. ເອົ້າ ໃຊ້ລະສາວໄປອັນນັ້ນລະບາດນີ້. ໄປຊື້ຄຣີມແລ້ວ ໄປຊື້ຄຣີມບາດນີ້ ຕຽມຕົວແຕ່ງໜ້າໃຫ້ນ້ອງໃສ. ນີ້ ເອົາອັນນັ້ນເລີຍເດີ ເຮັດຄືເຈົ້າສາວເລີຍເດີ. ເພິ່ນຢາກໄດ້ເກົ້າຜົມ ເພິ່ນວ່າ ເຮັດຄືເຈົ້າສາວເຂົ້າພາຂວັນນີ້ ເພິ່ນວ່າ. ນັ້ນກໍໄດ້ເຊີຍບໍ່? ຈັ່ງວ່ານີ້ແຫຼະ ຄວາມງາມ ງາມແບບໃດເອົາແບບນັ້ນໂລດນະ ບໍ່ຍາກ. ເອົາຄວາມເໝາະສົມຫັ້ນແຫຼະ ຈັດແຈງໃຫ້ເພິ່ນໂລດ. ເບິ່ງນີ້ ນະບ່າວວ່າບໍ່ຮ້ອນນີ້. ຮ້ອນບໍ່? ຈົນອັນນັ້ນ. ເປັນແນວໃດ? ອໍ ອັນເຈົ້າຈັບພາໝໍ້ນະ. ໂດຍ. ມືຈົນໂພງ. ເອົາ ໂອ້ຍ ຫຼານຂ້ອຍ ມື້ອື່ນຊິຕື່ນແຕ່ເຊົ້າ ແຕ່ຈັກໜ້ອຍກໍຍັງຊິໄປຊື້ຄຣີມອີກ. ເອົາ ໄປຫາຈັດແຈງມາໃຫ້ຫຼານເທົ່ານັ້ນແຫຼະຊັ້ນເດີ. ເອົາໃຫ້ສຸດສີມືໂລດເດີ. ມື້ອື່ນນີ້ແຮ່ງກ້ອງຫຼາຍຊ້ຳ ມື້ອື່ນນີ້. ເປັນແນວໃດ ນະ? ຜົນອອກຊິເປັນແນວໃດ? ວ່າຊິງາມ ເຈົ້າຂອງເອງກໍຍັງຂີ້ຫຼາຍ. ອ້າວ ອັນນີ້ບໍ່ກ່ຽວເດ້ເນາະ. ມັນຢູ່ໃນສີມືພຸ້ນເດ້ ເຄີຍເຫັນວ່າກໍໄດ້. ໜ້າຕົວເອງບໍ່ກ່ຽວເນາະ. ອ້າວ ຕັ້ງແຕ່ຄົນເຮົາເນາະ. ຂ້ອຍບໍ່ຫຼາຍດອກ ກະແປ້ງຂ້ອຍນັ້ນໜ້ອຍດຽວ. ໜ້ອຍໜຶ່ງ ແມ່ນຈົບເລີຍ. ຊື້ນີ້ນະ ຄັນເຫຼືອນະ ເອົາມາໃຫ້ຂ້ອຍເລີຍກະແປ້ງນັ້ນ. ຂ້ອຍໃຫ້ເຈົ້າເງິນ ແລ້ວຂ້ອຍໃຫ້ຄ່າເຈົ້າຕ່າງຫາກ ອັນນີ້ຂ້ອຍໃຫ້ຄ່າເຈົ້າຊື້ກະແປ້ງເດີ. ນັ້ນເລີຍ. ອັນນັ້ນເຫຼືອກະແປ້ງແລ້ວເອົາໃຫ້ຂ້ອຍ. ນັ້ນເລີຍ. ຄ່ານັ້ນລະຕ່າງຫາກ. ຄ່າແຕ່ງໜ້າຕ່າງຫາກ. ແມ່ນ. ຖ້າວ່າແຕ່ງງາມກະໄດ້ຫຼາຍ ຖ້າແຕ່ງບໍ່ງາມນີ້ແມ່ນຊິໄດ້ໜ້ອຍ. ບໍ່ ກະຊິໄດ້ 50 ພັນນັ້ນແຫຼະ. ຫັ້ນນີ້ ເວົ້າຢູ່ ເອົາໃຫ້ມັນສຸດຄວາມສາມາດເດີຊັ້ນ ທັງລະສາວກໍໄດ້ເນາະ ພໍແຮງແຫຼະ. ເຮົາກໍຖືວ່າມັນກໍດີແລ້ວລະເນາະ ເຮົາກໍເປັນພີ່ນ້ອງຢູ່ ພີ່ນ້ອງເອີຍ ກໍຕ່າງຊ່ອຍກັນ ວ່າຊັ້ນຊະ. ໃຫ້ເພິ່ນແຕ່ງຟຣີຊະ. ກໍຄຸຍກັນເອງເດ້ເຈົ້າເນາະ. ພີບໍ່ພີກໍໄດ້. ລາວຊິຍອມຢູ່ບໍ່ລະ? ຄັນວ່າຊື້ກະແປ້ງນີ້ ຈະວ່າຄົບບໍ່? ເຈົ້າຊິເອົາຫຍັງແດ່ຊະ? ເອົາຫຍັງກັນ? ຕ້ອງໃສ່ໃນສ່ວນໃດແດ່ຊະ? ເອົາອາຍລາຍເນີເດ້. ໄດ້ບໍ່ ຂ້ອຍນະ ຂາລູກນ້ອຍນະ. ມີແຕ່ເຈົ້າໄປຊື້ເອງ. ຊື້ກໍກູດັກ ໂອ້ຍ ຂ້ອຍບໍ່ຮູ້ໄປຊື້ເລີຍ. ເລືອກບໍ່ເປັນຊັກ. ຄຳຄົນບໍ່ເຄີຍແຕ່ງໜ້ານະ ເນາະ. ຄຳຄົນເຄີຍແຕ່ງໜ້າ ຮູ້ວ່າໃສ່ໝ່ອງໃດ ໃສ່ໝ່ອງໃດແດ່ ຂອບຕາໃສ່ສີຫຍັງ ເນາະ. ໂດຍ ເຮົາບໍ່ເຄີຍແຕ່ງໜ້າ. ບໍ່ເຄີຍຊ້ຳ. ມີແຕ່ທາລິບກໍພໍ. ແຄ່ນັ້ນ. ເຄີຍ. ນັ້ນເດ້ ແລ້ວກັນບາດນີ້ ພຸ້ນແລ້ວ ລຳບາກເຈົ້າຄືເກົ່າຫັ້ນແລ້ວ ສັນສາວເອີຍ. ໃຫ້ນ້າສາວແຫຼະ ລູກລາວຜູ້ໜຶ່ງນະ ເຮົາຊິເອົາເອງ. ເຮົາຂະໝັງແລ້ວເດ້ ເຮົາຢາກງາມ. ເນາະ ເອົາ ໂອເຄຊັ້ນເນາະ ມີແຕ່ວ່າລໍເບິ່ງນຳກັນເດີເນາະ. ໂດຍ. ໄປໆ ບາດນີ້ເນາະ ສະບາຍດີ. ໄປລະ ໄປ ບາດນີ້ທາງບ່າວກໍຊິໄດ້ ໂດຍ ໄປວຽກຕໍ່ກ່ອນບາດນີ້ ມີແຕ່ວ່າ ໂດຍ ຊ່ວງແລງໆ ກໍເຈີກັນເນາະ. ໂດຍ ແລງບໍ່? ແລງໆ ນີ້ແລ້ວ. ໂອເຄໆໆ ຈັກໜ້ອຍເພິ່ນຊິມາກາງເຕັນ. ຫັ້ນເດ້. ໂອ້ ເຈົ້າມີໝໍລຳບໍ່ຈັກເຮີ້ຍ? ບໍ່ມີ. ມີຢູ່ບໍ່? ໂອ້ ບໍ່ໄດ້ເອົາ. ບໍ່ໄດ້ເອົາ ຄືຈັ່ງວ່າບໍ່ເອົາ. ຫ້ວຍ ເອົາມາເຈາະຈັກບາດເປັນຫຍັງເຮີ້ຍ ແກ້ໜາວນີ້ ເບິ່ງແດ່ ຝົນຊິຕົກແລ້ວນີ້. ກະຈັກຊິເອົາໄວ້ບ່ອນໃດ ບໍ່ມີເດີ. ຫາເລີນ ຫາເລີນບໍ່ມີ. ໂດຍ. ໄອ້ ຮັກກໍພຸ້ນແລ້ວ ໃສ່ແລ້ວນັ້ນນະ. ໃສ່ບ່ອນໜອງນັ້ນແຫຼະ. ເອົາຫັ້ນໂລດ. ໃຜຢາກອາບກໍຕີດໆໆ ໃຜຢາກເຕັ້ນ ເຕັ້ນບ່ອນໜອງເລີຍ. ຮ້ອນ. ໂອເຄຊັ້ນລະ ໄປ ບາດນີ້ ໂດຍ ພົບເຈີກັນເດີ ສະບາຍດີ ຄລິບໜ້າ. ໂດຍ ສະບາຍດີລະ. ໂອ້ ກຳລັງເຮັດຢູ່ເຮັດກິນພີ່ນ້ອງ ບໍ່ແມ່ນໄວ້ກິນ ໜຶ້ງເຂົ້າໄວ້ເນາະ ມື້ອື່ນລະເພິ່ນຊິຕື່ນແຕ່ເຊົ້າວ່າຊັ້ນ. ພຸ້ນລະ ເຮັດແນວຢາກແນວກິນບາດນີ້ເນາະ. ກະນີ້ແຫຼະ ຍາດຕິພີ່ນ້ອງ ຫຼືວ່າແຂກຄົນຢູ່ໃນບ້ານໃນເມືອງເນາະ. ບ່າວບຸນຄົງ ໂດຍ. ອັນວ່າ ອັນກັບເຂົ້າກັບນ້ຳເດ້ຊັ້ນ ອັນແບບໃດຫັ້ນນະ ຖາມກ່ອນໄດ໋ພີ່ນ້ອງເອີຍ. ຊື້ຊີ້ນເອົາບໍ່? ແມ່ນ. ຊື້ຊີ້ນງົວຊີ້ນຫຍັງນີ້ແຫຼະເນາະ. ສັ່ງຮຽບຮ້ອຍແລ້ວ. ໂດຍ. ຈອງເອົາແລ້ວ. ໂດຍ. ວ່າຈັກໂລນະ? ປະມານ 20 ໂລ. ປະມານ 20 ໂລ. ໂລເທົ່າໃດຫື? ໂລ 100,000 ປາຍ. ໂລ 100,000 ປາຍ. 150,000. ໂລ 150,000. ປາດໂທ້ ບໍ່ທຳມະດາເດ້ຊະນີ້ເນາະ. ໄກຢູ່ດອກຊະເນາະ ຄຳວ່າສັ່ງໄວ້ແລ້ວ. ເພິ່ນໄປເອົາຈັກໂມງ? ໄປເອົາຕອນເດິກ. ຊ່ວງເດິກໆ. ໂດຍ ເພິ່ນຄາແລ້ວ ເພິ່ນໂທມາເພິ່ນ. ອໍ ເອົາແຂກຄົນເດ້ ບອກ ບອກແລ້ວ ບອກເບິດແລ້ວເນາະ. ໂດຍ. ຄົງຊິຫຼາຍເຕີບຢູ່ ບ່າວຕູນເບິ່ງນີ້. ໂດຍ. ໃສອັນທັງອັນລູກສາວຫຼ້າເພິ່ນມາຢູ່ບໍ່? ບໍ່ໄດ້ມາຊ້ຳ. ບໍ່ໄດ້ມາຊ້ຳ. ໂດຍ. ເອົ້າ ບໍ່ໄດ້ມາຊ້ຳ. ພີ່ນ້ອງເພິ່ນກໍຍັງວ່າ ໂອ້ຍ ຢ່າລືມເດີບ່າວຕູນເດີ ວ່າຊັ້ນ ບອກນ້ອງໄຊເພິ່ນມາ ອັນໄປຮັບເອົານ້ອງເພິ່ນມາແດ່ ວ່າຊັ້ນ. ອັນນີ້ອ້າຍບໍ່? ອັນອ້າຍເຂີຍຂອງອັນນ້າບ່າວນີ້. ອໍ. ລູກເຂີຍລາວ. ບໍ່? ໂດຍ. ມາສົ່ງພໍ່ເຖົ້າ. ອໍ ມາສົ່ງພໍ່ເຖົ້ານີ້. ໂດຍ ແລ້ວນຳກັບ. ເອື້ອຍ ເອື້ອຍ. ເອົາໄປ ມາກິນເຂົ້າກິນນ້ຳກ່ອນ ເນາະ. ຂອບໃຈເດີ ກັບກ່ອນວ່າຊັ້ນເນາະ. ບາຍບາຍ. ອໍ ນີ້ລາວບ່າວເນາະ. ໂດຍ. ນັ້ນລູກເຂີຍລາວ. ລາວບ່າວເຈົ້າເດ້ນີ້ເນາະ. ນ້ອງຂອງພໍ່ບໍ່? ນ້ອງຂອງແມ່. ເອົາ ໂອເຄຊັ້ນ ບ່າວບຸນຄົງ. ອັນວ່າ ອັນນັ້ນເດ້ຊະ ອັນ ຊິວ່າຈັ່ງໃດພີ່ນ້ອງ ມື້ແລງເນາະ. ໂດຍ. ຊ່ວງເດິກໆ. ໂດຍ. ແມ່ນເຮັດຢູ່ເຮັດກິນ. ໂດຍ. ເພື່ອໃຫ້ມັນແລ້ວມັນທົ່ວເດ້ເນາະ. ໂດຍ. ຊ່ວງເຊົ້າໆ ກໍແມ່ນເອິກໆ ແຫຼະພີ່ນ້ອງເອີຍ. ໂດຍ. ຮອບເຮືອນແລ້ວ ມື້ເຊົ້ານີ້ເນາະ. ແມ່ນ. ຫາໝ່ອງນອນຢູ່ແຖວນີ້ບໍ່ ບ່າວຕູນວ່າ. ໂດຍ. ເອົາກະຕູບນ້ອຍນີ້ບໍ່ ຈອງເດີ ກະຕູບນີ້ເດີ. ເປັນຫຍັງ? ຈອງນີ້ແຫຼະກະຕູບນີ້. ໂດຍ. ບໍ່ ນອນຢູ່ເຮືອນກໍໄດ້. ບໍ່ ເອົາໝ່ອງນັ້ນໂລດ ບັນຍາກາດໂລດ. ມາທັນກໍໄດ້. ຄັກແທ້ໄດ໋ຢູ່ຫັ້ນນັ້ນນະ. ໂດຍ. ພີ່ນ້ອງເອີຍ ເອົາ ໂອເຄ ຊັ້ນບ່າວບຸນຄົງ. ໂດຍ. ດຽວພົບເຈີກັນເນາະ ດຽວຊ່ວງແລງໆ ເນາະ. ໂດຍ. ເຕັນເພິ່ນຊິເອົາມາກາງຈັກອັນນີ້? ສາມອັນ. ສາມອັນ. ໂດຍ. ຮ້ານດັງນຳແດ່ ທາງນີ້ແດ່ເນາະ. ໂອເຄ ໂອເຄ ຊັ້ນ ຕາລາງແດ່ ຕາລາງນຳກໍມີ. ໂດຍ ໂອ້ຍ ມັນຊິໄປກາງແນວໃດເຮີ້ຍ ຢູ່ຕາລາງ ບໍ່ໄດ້ກາງແຫຼະ. ອໍ ເອົາສ່ວນນີ້ ເອົາຮອງໄວ້ນັ່ງໄວ້ຫຍັງເນາະ. ໂດຍ ໂອ້ຍ ເປັນໄປໄດ້ນີ້ ປັດຄັກໆນີ້ ປູສາດນີ້ ນັ່ງຢູ່ພື້ນນີ້ຍັງຄັກຫັ້ນນະ. ໂດຍ ເອົາອີ່ຫຼີ ແມ່ນ ສາດສະອ້ານຄັກໆ ເບິ່ງນີ້ ກວ້າງບໍ່ກວ້າງເນາະ. ສຸດແລ້ວພີ່ນ້ອງເອີຍ. ໄປ ບ່າວບຸນຄົງໄປ ຢູ່ດີມີແຮງເນາະ. ໂດຍ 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 ມື້ອື່ນພີ່ນ້ອງເອີຍ ເຈີກັນເນາະ. ມື້ອື່ນ ມື້ອື່ນ ມື້ງາມຍາມດີ. ມື້ນີ້ກໍເປັນອີກມື້ໜຶ່ງເນາະ ທີ່ເພິ່ນມາກະກຽມໄວ້ພີ່ນ້ອງ. ເອົາ ໄວ້ພົບໄວ້ເຈີກັນ. ທາງບ່າວຕູນກໍຊິໄດ້ຂໍລ່ຳລາ ແລະ ຈົບຄລິບກ່ອນພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບຈົນຈົບໂດຍບໍ່ຂ້າມໂຄສະນາເນາະ. ສຳລັບຄລິບນີ້ ບ່າວຕູນຈົບລົງພຽງສ່ຳນີ້ກ່ອນ. ເຈີກັນຄລິບໜ້າພີ່ນ້ອງ. ສຳບາຍດີເດີພີ່ນ້ອງເດີ. ໄປ.